ເນາະ ເປັນເຄື່ອງມືໜຶ່ງເລີຍເນາະ ເພາະວ່າເຮົາຖອດ ເຮົາປ່ຽນເອົາຕົວເກົ່າມັນອອກນີ້ເນາະ ແລ້ວເຮົາກໍໃສ່ລອງໃຫ້ເບິ່ງກ່ອນຈະສົ່ງ. ແລ້ວຈັກໜ້ອຍດຽວເຮົາຈະຖອດເນາະ ຈະຖອດອອກມາແລ້ວກໍຊິຖ່າຍຮູບຮຽງໃສ່ກັນເນາະ ແລ້ວໂຕໃດທີ່ວ່າເປັນຂອງລູກຄ້າ ແລ້ວເຮົາກໍຈະຂຽນໝາຍໃສ່ໃຫ້ເນາະ. ສະບາຍດີທຸກຄົນ ສະບາຍດີລູກຄ້າຂອງນາມິວສິກຊັອບ ແລ້ວກະລູກຄ້າເກົ່າລູກຄ້າໃໝ່ທຸກຄົນທີ່ຕິດຕາມ ແລ້ວກະໄດ້ເຄີຍອຸດໜູນສັ່ງຊື້ກີຕາ ເຄື່ອງຫຼິ້ນດົນຕີ ຄີບອດ ອີ່ຫຍັງຕ່າງໆຜ່ານມາ ໄດ້ເບິ່ງຄລິບນີ້ກະຝາກກົດໄລ້ກົດແຊນຳກັນເນາະ. ຄລິບນີ້ເຮົາກະຈະມາຣີວິວເນາະ ແລ້ວກະມາຖອດເອົາອາໄຫຼ່ໂຕທີ່ວ່າຂອງລູກຄ້າເນາະ ເທສກ່ອນຈະສົ່ງໃຫ້ລູກຄ້າເນາະ. ກໍຄືໃນຄລິບນີ້ ໃນຄືຕົ້ນຄລິບຫັ້ນຈະເປັນອັນການຣີວິວສຽງເນາະ ທີ່ວ່າເຮົາໄດ້ທົດສອບອາໄຫຼ່ໂຕນີ້ເນາະ ເປັນແປ້ນລອງລິບເນາະ. ເປັນແປ້ນລອງລິບນີ້ມັນກໍຄືວ່າຄືຂອງລູກຄ້ານີ້ ຂອງເພິ່ນນະມັນໃຊ້ບໍ່ໄດ້ເນາະ ມັນລອກ ມັນລອກແບບໃດ ດຽວຈະຂຶ້ນຮູບໃຫ້ເບິ່ງເນາະ. ແບບນີ້ເລີຍເນາະ ອາການແບບນີ້ນີ້ກໍຄືວ່າສ່ວນໜ້ອຍແລ້ວ ຄັນມັນລອກປຶບແລ້ວແມ່ນໂຕອື່ນກໍຢາກລອກຄືກັນ ເພາະວ່າອາຍຸມັນໝົດສະພາບແລ້ວ ມັນເສື່ອມໝົດແລ້ວ. ຄັນໂຕໜຶ່ງລອກແລ້ວ ໂຕອື່ນໆກໍກຽມຊິລອກຄືກັນ. ທາງທີ່ດີຄືປ່ຽນໃໝ່ເນາະ ຄືລູກຄ້າຜູ້ນີ້ເນາະ ກ່ອນຈະສົ່ງອາໄຫຼ່ໃຫ້ເພິ່ນ ເຮົາກໍໄດ້ທົດສອບໃຫ້ເພິ່ນເນາະ. ແລ້ວກໍຕອນນີ້ກໍຄືເຮົາກໍຈະຖອດເນາະ ແລ້ວກໍກຽມຈະສົ່ງໃຫ້ເພິ່ນ ແລ້ວກໍຈະໃຫ້ເບິ່ງເນາະ ປຽບທຽບກັນລະຫວ່າງຕົວເກົ່າກັບຕົວໃໝ່ເນາະ ເປັນແນວໃດເນາະ. ເບິ່ງຕາມນີ້ເລີຍ. ຕົວເກົ່າ ອັນນີ້ເນາະ ຕົວນີ້ຕົວເກົ່າເດີນີ້ເດີ. ແລ້ວສ່ວນນີ້ວ່າຕົວນີ້ແມ່ນຕົວໃໝ່ເນາະ ຄວາມແຕກຕ່າງຂອງມັນ ສີຂອງມັນ ຕົວໃໝ່ສີມັນຈະສົດໃສກວ່າເນາະ ຕົວເກົ່າສີມັນຈະໝອງເກົ່າເນາະ. ຕົວນີ້ເປັນຕົວມາກັບເຄື່ອງເດີ ແຕ່ວ່າຕົວນີ້ເປັນຕົວຂອງລູກຄ້າເນາະ ຕົວນີ້ເນາະ ຂອງລູກຄ້າເນາະ ຈະສົ່ງໃຫ້ລູກຄ້າມື້ນີ້ເດີ.